ເມື່ອກ່ອນມັນກໍເປັນອັນນີ້ເນາະ ກໍເຈັບແໜ້ນເອິກ. ບາດນີ້ມາກິນຮັກທີ່ວັນນີ້ລົງໄປ ມັນກໍຫຼຸດຜ່ອນລົງໄປແດ່ ມີບາງສິ່ງບາງຢ່າງ. ຄືທ້ອງເປັນອະໄລ ທ້ອງໄຂ່ ຂໍອະນຸຍາດ ພໍ່ປຶດທ້ອງໃຫ້ເບິ່ງ ວ່າມັນໃຫຍ່ ເປັນອັນນີ້ແຫຼະ ທ້ອງ. ໂອ້ ໄຂ່ກໍຊ່ຳນີ້ ແຕ່ເຮົານອນແລ້ວມັນກໍບໍ່ຊ່ຳນີ້ ປານໃດ. ອາການໄຄເນາະ ຫຼັງຈາກມາກິນແຮັບປີ້ວັນ ໄຄຢູ່. ພໍ່ຢາກຝາກວິດີໂອ ບອກແນະນຳໃຫ້ຄົນອື່ນບໍ່ ທີ່ວ່າກິນຕົວນີ້ນະ? ຄັນເວົ້າແລ້ວຝາກແນະນຳໃຫ້ຜູ້ອື່ນ ກໍຄັນມີອາການເປັນແບບນີ້ກໍພໍຊື້ກິນຢູ່ ຢານີ້ກໍດີແທ້ ເພາະວ່າລາຄາກໍ ແຕ່ມັນໃຊ້ເວລາຍາວນານ ໃຫ້ດີໄວແລ້ວບໍ່ດີ. ເຈົ້າ ຂອບໃຈຫຼາຍໆເດີພໍ່. ເຈົ້າ.